ຂົາດັງບໍ່ຍາຍ? ມັນເຜັດ. ໂອ້ ສຽງດັງ. ໂອ້ ໃກ້ຊິແລ້ວແລ້ວບໍ່ນີ້? ບໍ່ທັນແລ້ວງ່າຍເດີນີ້. ຍັງອີກສອງເທື່ອ ສອງເທື່ອໃຫຍ່ຫັ້ນລະ. ແມ່ມັນເກີດ ເຖິກມັນ ອາຍມັນຂຶ້ນມາຄືເຂົ້າດັງ. ກິນໄດ້ 2 ປີ ຖ້າເຮົານະ ກິນໄດ້ 4 ປີ. ກິນໄດ້ 4 ປີ. ກິນແລ້ວແຕ່ວ່າ ທາງກົ້ນມັນນັ້ນ ມັນຈັ່ງອັນນັ້ນເຮີ້ຍ ໃນມັນ ມັນໄໝ້ ເຫັນບໍ່? ເຫັນບໍ່? ມັນຈັ່ງມາເປັນສີນີ້ງາມ. ກັບນີ້ກໍເບິດເລີຍ ກັບໃນມັນນອນກົ້ນ ເວລາເຮົາ ກັບອັນນີ້ຄືບໍ່ມີບໍ່? ໃນມັນນອນກົ້ນ ເວລາເຮົາກວດຫັ້ນ ມັນບໍ່ຢາກຂຶ້ນມານຳອັນນັ້ນ. ບໍ່ ມັນຄຸ ຢາມັນ ມັນກະ ເຮົາກໍເອົາມາໃສ່ນະ. ໂອ້ຍ ຢ່າມາລົມເດີ ປິວໃສ່ກູ. ມາແລ້ວ ລົມມາແລ້ວ ແຕ່ຝົນຊິຕົກ ຄືມືດມາ ຈຶ່ງວ່າຢາກແລ້ວນີ້. ກັບອັນນີ້ກໍບໍ່ມີ ມີແຕ່ກັບເຂົານີ້ ສ່ຳນີ້ຄືຊິພໍ ຄືຊິເຕັມສ່ຳນີ້. ມີຢູ່ຫັ້ນແຫຼະ ຢູ່ພຸ້ນ ບໍ່ໄດ້ກັບໜຶ່ງ ຢູ່ເຮືອນຂຽວພຸ້ນ. ເອົາບໍ່ທັນໄດ້ລ້າງເນາະ ໄດ້ລ້າງແລ້ວ. ແກງບັກດັງ. ມື້ນີ້ອາກາດດີ 50 ປາຍ 50. ຢູ່ໃສ? ມື້ອື່ນ ມື້ນີ້ບໍ່? ເວົ້າມື້ນີ້ບໍ່? ເອີ. ເອີ ຄັນມັນນະບໍ່ລົມ ມັນກໍບໍ່ໜາວປານໃດດອກ. ໄດ້ອີກເປັນອີກເປັນ ໄອ້ໃໝ່ມັນທັນໄດ້ເກີດ ຍັງເຫຼືອງຢູ່ ອີສັງກະດີ. ໄປຝາກອັນນີ້ ຕາຂາຍຄົນເສື້ອຜ້ານັ້ນ ເພິ່ນກໍຄື ໃຜຢາກໄດ້ສັ່ງມາເດີ. ເມືອງລາວ ເຂົາຈະສັ່ງ ປອກໜຶ່ງ 5 ດອນ 10 ດອນ ປອກໜຶ່ງ 10 ດອນ. ໂອ້ ແພງກວ່າເສື້ອເຂົາອີກ. ພຸ້ນຫຼັງບ້ານ ຈັກແມ່ນຫຍັງຕໍ່ແມ່ນຫຍັງ ມື້ນີ້ອາກາດດີ ສະໂນຫາກໍເປື່ອຍ. ຫົກເບິດ ໃບໄມ້ຫຼົ່ນ. ເນາະ ໃບໄມ້ຫຼົ່ນ ປຶດ ໂອ້ຍ ກົກໄຜ່ ສວນຍັງຮ້າງຢູ່ ປູກຫຍັງບໍ່ທັນໄດ້ ເດືອນໜ້າພຸ້ນ. ນັ້ນ ຕາຍເອງເດ້ນີ້ນະ.